ສະບາຍດີທຸກຄົນເນາະ, ມື້ນີ້ແມ່ຍາຍສີໄດ້ມີໂອກາດມາຢາມບ້ານເກີດຂອງແມ່ຍາຍສີເນາະທຸກຄົນເນາະ. ແມ່ຍາຍສີໃຫ້ເບິ່ງບັນຍາກາດເດີ. ອັນນີ້ເປັນເສັ້ນທາງບ້ານເກີດຂອງແມ່ຍາຍສີເນາະ, ເສັ້ນທາງອອກໄປເລກທີ 13 ເໜືອເດີພີ່ນ້ອງເນາະ. ຝົນຕົກເນາະ, ພາຍຸເຂົ້າມາເນາະ, ເຈີດໄປເຈີດມາກໍມາເຈີເຮືອນຂອງແມ່ຍາຍສີເນາະ, ກຳລັງສ້າງເນາະພີ່ນ້ອງ. ເຮືອນແມ່ຍາຍສີຢູ່ບໍລິຄຳໄຊກຳລັງສ້າງຢູ່ນະຕອນນີ້ພີ່ນ້ອງເອີຍ, ພີ່ນ້ອງເອີຍ. ອັນນີ້ບັນຍາກາດ, ອັນນີ້ກໍເສັ້ນທາງໄປຊຽງຂວາງເດີພີ່ນ້ອງ. ຂຶ້ນໄປຊຽງຂວາງເນາະ, ໄປເມືອງເກົ່າເນາະ, ໄປຮອດທາງຊຳເໜືອຊຽງຂວາງເດີພີ່ນ້ອງເດີ. ອັນນີ້ກໍຈະໂຄ້ງມາຈັ່ງຊີ້ໃຫ້ເບິ່ງເດີພີ່ນ້ອງ. ອັນນີ້ກໍຈະເປັນໂບດຄາໂທລິກເນາະ, ເຊິ່ງກັບໜ້າບ້ານຂອງແມ່ຍາຍສີເລີຍເນາະພີ່ນ້ອງເນາະ. ຝາກທຸກຄົນຕິດຕາມເນາະ ຢູທູບຂອງແມ່ຍາຍສີໄດ້ເດີ. ແມ່ຍາຍສີຕັ້ງຊ່ອງຢູທູບໃໝ່ເນາະ, ຖ້າຜູ້ໃດມັກກໍກົດໄລກົດແຊໃຫ້ແມ່ຍາຍສີແດ່ເນາະ. ແມ່ຍາຍສີຣີວິວເລື່ອງຄວາມຈິງເນາະ.